ໂທດເດີ. ເທວະດາຍັງຊ່ວຍ. ຕາຍເນາະ ຊ່າງເປັນແທ້ນີ້. ຈົນເປັນມື້ນີ້ບໍ່ ຄືເມື່ອວານ? ສອງມື້ແລ້ວເປັນແບບວ່າຄືລາວຢ້ານຄົນມາຈັບອີ່ຫຍັງລາວ ແບບຄືແບບມີຄົນມາເວົ້າຢູ່ໃນຫູລາວຫັ້ນນະ. ແບບຫຼອນນະເນາະ ຄັນຊິເວົ້າກັນເນາະ ຄັນເວົ້າຕົງໆ ເປັນນັ້ນບໍ່? ມີແຕ່ຫຼອນ ມີແຕ່ເວົ້າວ່າມີຄົນມາເວົ້າໃສ່ຫູມາຫຍັງເພິ່ນຫັ້ນແຫຼະ ແລ້ວກໍມີຄົນຢາກມາຈັບມາຫຍັງ ລາວເວົ້າຜູ້ດຽວລາວຫັ້ນນະ. ບັດນີ້ລາວເວົ້າມາ ຄ່ຳມາແລ້ວ ມື້ຕື່ນເຊົ້າມາແລ້ວເຫັນເພິ່ນມາ ເພິ່ນໄປເອົາເຊືອກມາມັດຄໍຕົວເອງອີ່ຫຍັງຫັ້ນແຫຼະ ທີ່ສູງ. ຕົວທີ່ຫາຕາກຜ້າມີເຊືອກແດງໆນະ ອັນເດັດນີ້ ໂຕພວກເຮົາໄປຜູກນີ້ ມັນໄດ້ເຊືອກໄປ ເຊືອກຂາວນີ້ບໍ່? ເອີ. ໂອ້ ອອກໄປແມ່ ໄປເກັບແມ່ນີ້. ໄປດີກ່ອນ. ອ້າວ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເປີດພາບເປີດກ້ອງມາມື້ນີ້ ໂອ້ຍ ພີ່ນ້ອງເນາະ ໄດ້ຮັບຂ່າວກະບໍ່ຄ່ອຍດີປານໃດເນາະ ສຳລັບທາງທີມງານຊ່າງ ທາງອ້າຍຊຽງເນາະ ເກີດວິກິດກ່ຽວກັບສະພາບຮ່າງກາຍ ເປັນຕັ້ງແຕ່ມື້ວານນີ້ພີ່ນ້ອງເນາະ. ກະທາງເອື້ອຍເພິ່ນກໍໄດ້ວ່າໃຫ້ມາເບິ່ງແດ່ວ່າຊັ້ນເນາະ. ເອົາ ເປັນທີມງານທີ່ເຮັດເຮືອນທັງນ້ອງເຈືອງນ້ອງຮັງໃນຕອນນີ້ແຫຼະພີ່ນ້ອງເນາະ. ໂດຍ ເອົາ ເຮືອນລາວຢູ່ເທິງບໍ່ເອື້ອຍ? ໄດ້ຍ່າງແລ້ວ ໄດ້ຍ່າງໄປແລ້ວ. ໂອ້ ໂດຍໆ ເອົາ ຍ່າງໄປ ຕາມນັ້ນແຫຼະພີ່ນ້ອງ ຂຶ້ນໄປເບິ່ງກ່ອນເນາະ. ເອົາ ເປັນແນວນີ້ບາດນີ້ພີ່ນ້ອງເອີຍ ກຳລັງວ່າຊິເຂົ້າໄປຫາທັງນ້ອງເຈືອງ ແລ້ວກໍທັງນ້ອງຮັງພີ່ນ້ອງເນາະ ພູດຄຸຍເລື່ອງນ້ຳປະປານຳກັນຕໍ່ອີກ. ແຕ່ວ່າທາງນ້ອງເພິ່ນຈັກຊິມາຫຼືບໍ່ ຫຼືວ່າຍັງຢູ່ໃນຕອນນີ້ກັບພີ່ນ້ອງເນາະ. ພໍດີວ່າມາກິນເຂົ້າຢູ່ຮ້ານເອື້ອຍອາລົມດີພີ່ນ້ອງເນາະ ເອື້ອຍເພິ່ນໄດ້ເລົ່າໃຫ້ຟັງວ່າອາການນີ້ແບບຊັກ ແລ້ວກະກ່ຽວກັບມີຈຸດວ່າຢາກຜູກອັນນີ້ນຳພີ່ນ້ອງເນາະ ວ່າຢາກຈົບຊີວິດຫັ້ນນະພີ່ນ້ອງ. ຕອນນີ້ກະທັງຍາດພີ່ນ້ອງ ທັງໝູ່ຄູ່ກຳລັງເບິ່ງຢູ່ໃນຕອນນີ້ກະເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ດຽວບໍ່ຊຽງເຂົ້າໄປເບິ່ງກ່ອນ ແລ້ວກະຖ້າວ່ານັ້ນທີມງານມາກະຈັ່ງມາເບິ່ງນຳກັນເນາະ. ຖືວ່າເປັນທີມງານທາງຊ່າງທີ່ເຮົານຳໃຊ້ເພິ່ນເນາະ ເຮັດວຽກເຮັດງານກະຫຼາຍຫຼັງທີ່ຜ່ານມາເນາະ ບໍ່ວ່າຊິເປັນທັງເຮືອນນ້ອງມາຍນ້ອງທາຍ ແລ້ວກະທັງນ້ອງນ້ອຍເນາະ ລ່າສຸດນີ້ກະທັງເຮືອນອາເຈືອງ ແລ້ວກະທັງນ້ອງຮັງນີ້ແຫຼະພີ່ນ້ອງເອີຍເນາະ. ເອົາ ດຽວຍັງບໍ່ຮູ້ດອກພີ່ນ້ອງເອີຍ ໄປເບິ່ງນຳກັນເນາະ ອາການພຸ້ນລະ ຢູ່ເທິງຜູ້ເຮືອນລາວ. ໂຊນໃນພີ້ກໍບໍ່ໄດ້ເຄີຍເຂົ້າມາພີ້ຈັກເທື່ອພີ່ນ້ອງ. ກິນເຂົ້າຫາກໍແລ້ວພີ່ນ້ອງເນາະ. ເຮືອນລາວຢູ່ພີ້ບໍ່ເນາະ? ໂອ້ ເບິ່ງນຳກັນເລີຍພີ່ນ້ອງເນາະ. ໂອ້ ເປັນຈັ່ງໃດເນາະ? ເຮືອນຢູ່ພີ້ບໍ່ນີ້? ໂອ້ ໂດຍ ເອົາ ສະບາຍດີເນາະ ທາງອ້າຍມອມຢູ່ນີ້ເນາະ ພໍຈັ່ງເຮັດແຕ່ເອື້ອຍລາວຢູ່ຜູ້ດຽວ. ຫຍັງນີ້ຄືວ່າດີໆຢູ່ນີ້ເນາະ? ເອົາ ກໍດີໆຢູ່ ຄືມາປັກມາບາດດຽວເລີຍອັນນີ້. ເປັນແລ້ວກໍເປັນບາດດຽວໂລດນະ. ເປັນໄຂ້ແຕ່ລາວບໍ່ຕົກເຮືອນ. ເອີ ກັນແນວບໍ່ເຮັດເດ້. ມາກໍມາແຕ່ພຸ້ນແຫຼະ ເຮືອນນ້ອງເຈືອງ ແຕ່ວ່າບໍ່ຢູ່ຫັ້ນນະ ກໍໄປເອົາແຮງເຂົາເຈົ້າກະ. ເອີ ຜູກເລີຍນີ້ເນາະ. ລາວກັດແຂ້ວນຳຢູ່ບໍ່? ໂອ້ຍ ມຸດເບິດປາກ. ຮະ? ກັດບໍ່? ໂອ້ຍ ເຊົ້ານີ້ມຸດເບິດປາກ. ເອີ ຕອນເຊົ້າ ຕອນອັນນັ້ນ ປາກແລ້ວກໍເປັນແຜເບິດ. ເດ້ບາດ ເປັນລົມຊັກໄດ້ເນາະ. ລົມ ລາວຢາກຜູກບໍ່? ຜູກກໍໄດ້. ອໍ ເຮົາເຫັນໃຜເມຍເພິ່ນມາເຫັນ. ໂອ້ ເບິ່ງເດີ ໂທດເດີ. ເທວະດາຍັງຊ່ວຍ. ຕາຍເນາະ ຊ່າງເປັນແທ້ນີ້ ຈົນຜູກຄໍເນາະ ຈົນແດງອັນນີ້. ປະມານ 5 ນາທີແຫຼະ ລົງມາທັນຊື່ໆ. ຢູ່ ອັນສົ່ງຄືບໍ່ແກ້ໃຫ້ລາວນະ? ໄດ້ໆ ລາວໃສ່ອັນນີ້ຢູ່. ອໍ ນັ້ນບໍ່? ເພິ່ນນອນແລ້ວ ຕອນມາ ອັນນີ້ນອນ ອັນນີ້ເນາະ ແຕ່ເຊົ້າບໍ່ໄດ້ນອນເລີຍ ດິ້ງ ໂອ້ ໄປພາກັນຈັບ ພາກັນດຶງ ເນາະ. ລາວບໍ່ໄດ້ອັນມີໂລກປະຈຳຕົວຫຍັງບໍ່ເອີຍ? ບໍ່ ລາວບໍ່ເຄີຍເປັນແບບນີ້ເລີຍ ເຂົາກໍເປັນ. ຈະເປັນນີ້ເປັນມື້ນີ້ບໍ່ ຄືມື້ວານ? ສອງມື້ແລ້ວ ເປັນແບບວ່າຄືລາວຢ້ານຄົນມາຈັບໄປຫຍັງລາວ ແບບຄືແບບມີຄົນມາເວົ້າຫຍັງໃນຫູລາວຫັ້ນນະ ແບບຫຼອນນະເນາະ ຄັນຊິເວົ້າກັນເນາະ ຄັນເວົ້າຕົງໆກະ. ລາວໄປນັ້ນກໍຄືວ່າໄປກິນຢົງກິນຢາໄປນີ້ ຢ່າວ່ານີ້ ລາວບໍ່ໄດ້ກິນ ໄປກິນແຕ່ເບຍທຳມະດາ ກິນເຫຼົ້າທຳມະດາ ແຕ່ເຫັນແຕ່ລາວ ສ່ວນຫຼາຍກໍລາວແຕ່ກິນແຕ່ເຫຼົ້າເນາະ ເຫຼົ້າຂາວ ກິນແລ້ວກໍກິນບ່ອນເຮັດວຽກແລ້ວ ລາວກໍມາເຮືອນກໍປົກກະຕິ ບໍ່ໄດ້ເປັນແບບນີ້. ອັນນີ້ລາວເອົາ ລາວຊິລຸກໄປຄົວໄກ່ຊື່ໆນີ້. ທີ່ລາວຍັງນອນ ເພາະລາວມີແຮງແດ່ຈັກໜ້ອຍເນາະເອື້ອຍເນາະ. ແຕ່ໄປໂຮງໝໍຫາກໍຊິມານອນນີ້ແຫຼະ. ອໍ ເຮົາຢູ່ງຶກງັກ ງຶກງັກຢູ່ນີ້. ອໍ ໄປມາແຕ່ໂຮງໝໍແລ້ວເນາະ. ແມ່ນ ມາແຕ່ໂຮງໝໍແລ້ວ ໂຮງໝໍເພິ່ນກໍເບິ່ງ ໂອ້ຍ ປະທະບິນສອງເຂັມກໍຍັງບໍ່ຊິເອົາຢູ່ ຢາສະຫຼົບໃສ່ສອງເຂັມບໍ່ນອນ ເອົາຢູ່ງັກງັກຢູ່ຫັ້ນ. ໃສ່ຢາສະຫຼົບສອງເຂັມເອົາບໍ່ຢູ່. ບໍ່ຢູ່ເລີຍ. ອັນນີ້ຫາກໍຊິມາຫຼັບນີ້ໄດ໋ ແຕ່ 4 ໂມງເນາະ ແຕ່ 4 ໂມງເຊົ້າ ແຕ່ເລີ່ມເຫັນ ກໍເລີ່ມເຫັນ ເລີ່ມເຫັນລາວເປັນ ເຫັນລາວເປັນ 4 ໂມງເຊົ້າຫາກໍຊິມານອນ. ຕອນນັ້ນລາວຍັງເວົ້າໄດ້ ຍັງໄດ້ ເວົ້າໄດ້. ສາຍໄຟມີສ່ຳນີ້ບໍ່ ຄືບອກໄປຕັ້ງໃຫ້ລາວໄປໃຊ້ນະ. ສາຍເຫຼືອງສາຍຫຍັງນີ້ ແບບສັກຂຶ້ນເລີຍ ເຫັນບໍ່? ນີ້ ລົມສັກບໍ່? ບໍ່ໄດ້ສັກນະ ແບບວ່າດຽວນີ້ເນາະ ເພິ່ນເປັນນະ ແຕ່ຄືນມື້ກ່ອນນະ ເພິ່ນນອນບໍ່ຫຼັບ ເພິ່ນວ່ານອນບໍ່ຫຼັບ ເພິ່ນຄືນສອດແຈ້ງ ກ່ອນທີ່ລາວຊິເປັນນັ້ນບໍ່? ມີແຕ່ຫຼອນ ມີແຕ່ເວົ້າວ່າມີຄົນມາເວົ້າໃສ່ຫູມາຫຍັງເພິ່ນຫັ້ນແຫຼະ ແລ້ວກໍມີຄົນຢາກມາຈັບມາຫຍັງ ລາວເວົ້າຜູ້ດຽວລາວຫັ້ນນະ. ບັດນີ້ລາວເວົ້າມາ ຄ່ຳມາແລ້ວ ມື້ຕື່ນເຊົ້າມາແລ້ວ ເຫັນເພິ່ນມາ ເພິ່ນໄປເອົາເຊືອກມາມັດຄໍຕົວເອງຫຍັງຫັ້ນແຫຼະ. ໃຄແຕ່ເມຍເພິ່ນເຫັນທັນ. ໂອ້ ເນາະ ໃຄແຕ່ເມຍເພິ່ນເຫັນທັນ ເອົາເຊືອກມາມັດຄໍຕົວເອງ. ແລ້ວພາກັນວ່າເລີເຈີຈ້າ ແລ້ວກໍແບບບໍ່ຮູ້ເມື່ອຫຍັງເລີຍນະ ແລ້ວກໍໄລ່ເລີຍບັດນີ້ເນາະ ໄປເລີຍ. ມືນຕາຂຶ້ນມາກໍບໍ່ໄດ້ຮູ້ເມື່ອ ເພິ່ນມືນຊື່ໆ ມີແຕ່ສັກຢ່າງດຽວ ງຶກງັກງຶກງັກ. ອັນນີ້ເພິ່ນນອນ ຄັນຮູ້ເມື່ອມາກໍມີແຕ່ບືນໄປນະ ສັກງຶກງັກງຶກງັກ. ນີ້ກໍພັງເບິ່ງນີ້ເນາະ ລາວນອນແຕ່ເຫິງນະບໍ່ເອີຍ? ເຫິງເຕີບແລ້ວນະ ໄດ້ຢູ່ປະມານຊົ່ວໂມງໜຶ່ງ ຊົ່ວໂມງໜຶ່ງແລ້ວເນາະ. ໄປໂຮງໝໍກໍເພິ່ນກໍເວົ້າເສັ້ນປະສາດອີ່ຫຍັງ. ຄືເຮົາຮູ້ຫັ້ນແຫຼ້ວເນາະ ໄປທາງໝໍເພິ່ນກໍວ່າໄປທາງນັ້ນ ໄປທາງນີ້ເພິ່ນກໍວ່າໄປທາງນີ້ ແຕ່ວ່າໃຫ້ເຮົານັ້ນເຊື່ອທາງໃດທາງໜຶ່ງ ເຮົາຮັກສາຫຼາຍທາງເອົາຫັ້ນແຫຼະ. ເອົາໄປໝົດສອງ ທັງສອງທາງ ທາງນັ້ນແດ່. ອັນນີ້ກໍຫາໝໍງົມງວຍມາແດ່ ມາທາງປາກເຊ ທາງໃຕ້ ມາໃຫ້ເພິ່ນປົວໃຫ້ ນີ້ແລ້ວກໍຈຶ່ງໄປທາງໂຮງໝໍເຮົາອີກບາດ. ຈັ່ງວ່າກັນ ຖ້າວ່າເພິ່ນວ່າບໍ່ ຈັ່ງຊີ້ກໍຈັ່ງເຮົາຈັ່ງໄປພີ້ບາດນີ້ເນາະ ແຕ່ວ່າກ່ຽວກັບ ຄືເກົ່າ ກໍໄປໂຮງໝໍອີກບາດ. ຄືວ່າຢູ່ດີໆ ຢູ່ໄປເປັນບາດດຽວເນາະ. ລາວບໍ່ໄດ້ມີໂລກປະຈຳຕົວບໍ່? ບໍ່ ບໍ່ໄດ້ເຫັນວ່າເພິ່ນເປັນຫຍັງ. ວ່າເພິ່ນນັ່ງແບບຊຶມເສົ້າມາກໍຫຼາຍມື້ແລ້ວ ຜິດປົກກະຕິແລ້ວ ແຕ່ເພິ່ນບໍ່ໄດ້ອັນນັ້ນ. ເປັນໂລກຊຶມເສົ້າຊີ້ບໍ່? ຊຶມເສົ້າແບບວ່າປົກກະຕິລາວເຄີຍແອ່ນ ເຄີຍລົມ ເຄີຍເວົ້າຫຍັງ. ຫຼາຍມື້ມາ ສອງສາມມື້ມາ ໄປເຮັດຊຶງລຶງຊັງລັງ ແບບບໍ່ມ່ວນໃນກະໂຕຂອງລາວເອງ. ແບບອາການນະເນາະ ຄັນຊິເວົ້າ ກຳລັງຊິອອກອາການເນາະ ແບບອາການມັນຄືເຮົາເປັນໄຂ້ເປັນຫຍັງນະເນາະ ແບບວ່າຄີງຮ້ອນ ແລ້ວກໍມາເລື້ອຍໆ. ຄັນມາໜັກແຮງກໍມື້ນີ້ແຫຼະ. ບໍ່ຮູ້ມື້ຫຍັງເລີຍ. ຄືນກໍນັ່ງກິນເຫຼົ້າຢູ່ນີ້. ມື້ຄືນນີ້ກໍປົກກະຕິຢູ່ ເມືອ ເມືອເດີເນາະ. ອໍ ມື້ຄືນນີ້ກໍນັ່ງກິນນຳກັນຢູ່. ແມ່ນ ບ້ານນີ້ກໍແບບເພິ່ນຮ້ອນ ໂອ້ ແລ້ວກໍພາໄປຫາອາຍາຄູ ໃຫ້ເພິ່ນ ຍາຄູເພິ່ນຜູກແຂນເປົ່າມົນໃຫ້. ມາກໍອາຍາຄູວ່າ ໂອ້ຍ ເມືອເພິ່ນນອນຢູ່ດອກ ກໍນອນ ເພິ່ນມາກໍນອນເດ້. ຈົນ 3 ໂມງເຊົ້າເພິ່ນລຸກມາ ເຊົ້າ ລຸກມາກໍລາຍ ແລ້ວເມຍເພິ່ນກໍໂທຫາຂ້ອຍເດ້. ອ້າວ ລາຍເອົາຄືເກົ່າເລີຍໄດ໋ວ່າ. ບຸດໜຶ່ງເຂົາວ່າໂທວ່າ ອ້າວ ລາວຜູກຄໍຕົວເອງແລ້ວ ເຂົາວ່າ ອ້າວ ທາງນີ້ກໍ ຜູກຢູ່ໃສນະ? ເດ້ ກົກໄມ້ ເດ້ ກົກໝາກລຳໄຍ ໄປເບິ່ງ ກໍບໍ່ໄດ້ສູງນະ 2 ແມັດ ຊິສູງ ໂຕມີຮາວຕາກຜ້າ ມີເຊືອກແດງໆນະ ອັນເດ້ ໂຕພວກເຮົາໄປຜູກ ມັນເປັນເຊືອກ ເຊືອກຂາວນີ້ບໍ່? ເອີ ໂອ້ ອອກໄປແມ່ ໄປເກັບແມ່ນີ້ ໄປດີກ່ອນ ໄປໄວ້ພຸ້ນກ່ອນ ລາວດີລາວເຊົາ. ເອົາອັນໝ່ອງເຊືອກແດງຫັ້ນບໍ່? ເອີ ຫັ້ນນະ ຕົ້ນນັ້ນນະ ກົກລຳໄຍຫັ້ນເນາະ. ເອົາຕັ້ງຢາເຂົ້າໄປຢືນນຳລາວກໍຢ້ານເນາະ. ບໍ່ ລາວເອົາຕົວໃດໄປງອຍຫະ? ຕັ້ງນີ້ນະ ຕັ້ງດຽວ ອັນນີ້ ຕັ້ງສີແດງໆ ງວດໆ ແດງໆ ບໍ່ແມ່ນ ເກົ້າອີ້ບໍ່? ແມ່ນຖັງອັນນັ້ນບໍ່? ເອີ ນະ ຕັ້ງນະ ຈັກເອົາໄປເກັບທາງໃດລະ. ດີແຕ່ເມຍອັນເອື້ອຍເພິ່ນເຫັນກ່ອນເນາະ. ອັນນີ້ແຫຼະ ຊັ້ນນັ້ນ ໂອ້ ລຸກມາບໍ່ເຫັນແນວ ເອີ ບໍ່ປົກກະຕິລະເດ້ ກໍໄດ້ຕິດຕາມເພິ່ນຕະຫຼອດແຫຼະ. ລຸກມາບໍ່ເຫັນລະກໍໂທຫາເພິ່ນຫັ້ນແຫຼະ ສ້າງປຶດເພິ່ນຫັ້ນແຫຼະ. ກ່ອນລາວຊິຜູກນະ ຂ້ອຍມາຮອດນີ້ແລ້ວ ມາຮອດນີ້ແລ້ວ ລາວໄລ່ຂ້ອຍເມືອ ລາວຂ້ອຍເມືອ ອ້າຍເຮັດເອງ ໄກ່ຕົວດຽວໜຶ່ງ ລາວວ່າ. ຂ້ອຍຂຶ້ນໄປຮອດຫ້ອງ ເມຍລາວກໍໂທນຳ ວ່າຫາລາວບໍ່ເຫັນ ລາວກໍຍ່າງອອກໄປເບິ່ງ ກໍເຫັນລາວຫ້ອຍຢູ່ຫັ້ນ. ເອີ ຄືວ່ານັ່ງກິນນຳກັນດີໆຢູ່ເນາະ. ບໍ່ ຕອນກະແຕ່ຫົວແລງ 10 ໂມງ ເຮົານັ່ງນຳກັນດີໆຢູ່ ລົມກັນຢູ່ນີ້ແຫຼະ. ແລ້ວເປັນຕອນແຈ້ງນີ້ ຕອນ 4 ໂມງເຊົ້າ 5 ໂມງນີ້ນະ. ແຕ່ຊ່ວງອັນທີ່ລາວໄປອັນນັ້ນນີ້ເດ້ຊະ? ປະມານຕອນແຈ້ງນີ້. ຊ່ວງແຈ້ງນີ້ບໍ່? ເອີ ຊ່ວງ 4 ໂມງ 5 ໂມງ 5 ໂມງນີ້ແຫຼະ. ໂອ້ ຕອນຊ່ວງລາວຫຼາຍ ລາວຍັງ 3 ໂມງ. ຄົນຕື່ນນັ້ນແຫຼະ ມີຄົນຕື່ນເບິດແຫຼະ. 3 ໂມງນີ້ບໍ່ມີໃຜຕື່ນ. ເນາະ. ລາວຕື່ນນະ 3 ໂມງ ກະປູໂທຫາຂ້ອຍນີ້ 4 ໂມງ 16 ຂ້ອຍອອກມານີ້ 5 ໂມງປາຍ 5 ໂມງ 16 ຂ້ອຍອອກມາ. ເປັນຊ່ວງເຊົ້າເນາະ ຖືວ່າມື້ນີ້ເປັນໜັກເນາະ. ແມ່ນນະ ຢູ່ເໜືອຄວາມທົນ. ງ່າລຳໄຍກໍສ່ຳແຂ້ງເດັກນ້ອຍນີ້ເນາະ. ເປັນງ່າ ເປັນງ່າ ມັນເປັນງ່າ ມັນແໜ້ນເດ້. ເປັນງ່າມຢູ່ວ່າຕົວນະ. ງ່າມຕາມ ແຂງນະ. ເອີ ງ່າມໃຫຍ່ ເອີ ເປັນງ່າມ ເປັນງ່າອັນອື່ນໃຫ້ແນວມັນຜ່ອຍເນາະ. ແມ່ນ ໂອ້ ລຳໄຍນີ້ໜຽວຄືຫຍັງເດ້ ໜຽວຄືຫຍັງ. ລາວກໍເວົ້ານຳດີໆແຫຼະ ລາວກໍເວົ້າມ່ວນພ້ອມ ໄປ ອ້າຍເຮັດຜູ້ດຽວກໍໄດ້ດອກ ແລ້ວກໍຂອບໃຈເດີ. ອັນລົມເຮົານີ້ເວົ້າປົກກະຕິເນາະ ແຕ່ວ່າຢູ່ຜູ້ດຽວນີ້ກໍຄິດຢາກເວົ້າ. ລາວກໍຍ່າງ ລາວກໍຫັນຫຼັງໄປຫັ້ນ ປະມານ 5 ນາທີ. ໂອ້ ກະຊັ້ນລະຂ້ອຍເມືອໄດ້ວ່າ ຂ້ອຍກຳລັງນອນແຊບວ່າຊັ້ນ. ຕອນນີ້ກໍເວົ້າແນວນີ້ແຫຼະ. ເອີ ດຽວອ້າຍເຮັດຜູ້ດຽວດອກ ຂຶ້ນໄປຮອດກ່ອນ ເມຍໂທນຳອີກ. ລາວກໍບໍ່ໄດ້ຜິດປົກກະຕິນະ ຈົນຖາມລາວ ໂອ້ ມື້ນີ້ຄືຕື່ນເຊົ້າແທ້ນໍວ່າ ລາວກໍຍິ້ມໃຫ້ຈັງດີ. ລາວບໍ່ໄດ້ຮ້າຍ ບໍ່ໄດ້ຍາກ. ແບບໄກ່ນ້ອຍໆ ໄກ່ຕາຕູມຕົວດຽວຂັງໄວ້ໃນນີ້ ນີ້ ຈັບໄກ່ແຄນດີ້ເມື່ອຄືນນີ້ເດ້. ອໍ ພາກັນໄປຫາສອງຄົນ ໄດ້ໄກ່ຕົວດຽວ. ຄືຄົວລະໄກ່ມາໄດ້ ບໍ່ໄດ້ຄົວ ຄົວໄດ້ຊະ. ເອີ ມື້ເຊົ້ານີ້ເຂົາມາຄົວແລ້ວນີ້ ໄກ່ສ່ຳນີ້ແຫຼະວະ ຂັງໄວ້ນີ້ນະ. ມັນຫາວ່າຊິຫາສອງໂຕ ບໍ່ໄດ້ໂຕດຽວເມື່ອຄືນນີ້. ສ່ຳນີ້ແຫຼະ ໄກ່ ກຳລັງວ່າຊິຄົວໄກ່ ເນາະ ເຮັດມາຄົວ ເຂົາເຮັດບໍ່ເປັນ. ໂອ້ຍ ເນາະ ເອົາ ນັ່ງລົດເລີຍ ນັ່ງລົດ ເອົາເລີຍ ດັ່ງວ່າ ເອົາໄປຊິໄປຄອບຫັ້ນແຫຼະ ຄອບເວຽກຫັ້ນແຫຼະ. ອໍ ຕາມຄວາມເຊື່ອຫັ້ນນະ ຕາມຄວາມເຊື່ອ. ແມ່ນຫັ້ນແຫຼະເນາະ ເຮົາເບິ່ງຫຼາຍທາງເອົາເນາະ. ນ້ຳດື່ມເພິ່ນ ຕົວນີ້ ເອີ ຕົວນີ້ ນີ້ ອ້າວ ໂອ້ຍ ອ່ະ ນັບຖົງໄວ້ເດີຊັ້ນນະ. ຂ້ອຍກຳລັງຊິຫຼອດຕາມ ກຳລັງໃຫ້ອາເຈືອງເພິ່ນຫາມື້ດີມື້ງາມມາຂຶ້ນເຮືອນລາວວ່າ ມັນມາວ່າທີມງານກໍຂຶ້ນມານຳກັນມື້ນີ້ເບິດເລີຍ. ມື້ນີ້ຂຶ້ນມາເບິດເນາະ. ຂຶ້ນມານຳກັນໝົດເລີຍ ເຮົາບໍ່ຈັນ ເຮົາບໍ່ບຸນ. ເນາະ ຄືວ່າບໍ່ບຸນສາລະວັນຫາກະກັບວານນີ້ ກັບໄປສົ່ງທາງອ້າຍເພິ່ນຢູ່ຝັ່ງໄທ ຢູ່ມຸກດາຫານ. ມື້ນີ້ກັບຂຶ້ນມາອີກ ກັບຂຶ້ນມາອີກ ຊ້ຳຊິຂັບລົດ ກັບໄປກັບມາ. ຢ່າຫຼິ້ນ ຢ່າຫຼິ້ນລູກ ຢ່າຫຼິ້ນ. ອາຍຸລາວເທົ່າໃດກໍເອີຍ? ອາຍຸລາວ 47. 47 ບໍ່ແມ່ນ ບໍ່ໄດ້ໄລ່ເບິ່ງອັນນັ້ນວ່າຈະວ່າຕົກມື້ນັ້ນບໍ່ຈັກ. ລາຫູດຳ ລາຫູດຳ ແມ່ລາວເບິ່ງໃຫ້ວ່າເຂົ້າ 3 ເດືອນແລ້ວ ແຕ່ວ່າໃຫ້ລາວມີແຮງແບບຄູ່ເມື່ອແລ້ວຊິເຮັດໄດ້ນີ້. ເປັນສະເດາະເຄາະຫັ້ນນະ ເຮັດໄດ້ດອກ ສະເດາະເຄາະ. ຢາກຊິເຮັດໃຫ້ຢູ່ເມືອງ ລາວມີສະຕິກ່ອນ. ເຮັດຕົວນີ້ກ່ອນ ຕົວນັ້ນກ່ອນ ແບບເສັ້ນປະສາດນີ້ ແລ້ວກໍແບບຕີງແລ້ວ ແບບມັນຫັກນະ ເມື່ອວານມັນເປັນ ເລີ່ມເລີຍເນາະ ລາວຕື່ນແລ້ວເນາະ. ຢາກເຊືອກ ລອດສຽງລາວແຕກ ລາວເວົ້າບໍ່ໄດ້. ເຊືອກຫັກນະ ຊິເປັນ ຄໍລາວມັນຫັກແຮງເລີຍ ຂ້ອຍຢ້ານຜ່າເຊືອກຫັກຄໍລາວເລີຍ. ມັນຍັງເວົ້າ ຍັງເວົ້າ ຮັດຖືກເສັ້ນເນາະ ຮັດຖືກເສັ້ນ ກໍເລີຍກາຍເປັນອັນນີ້ເລີຍບາດນີ້. ນ້ຳມາແລ້ວກິນໄດ້ ອອກຄົນນີ້ມາຫຼິ້ນໃຫ້ດູ ນ້ຳຢອດ ຕໍ່ສາຍໄຟກ່ອນ. ໂອ້ ແມ່ນແລ້ວຊະນີ້ເນາະ ເຊືອກຮັດແຮງນີ້ເນາະ ຄົນຕົວໃຫຍ່ຮັດນີ້ ມັນເທື່ອມັນຖືກເສັ້ນຖືກເປັນຫຍັງ ມັນຫຼຸດມັນຫຍັງກໍມີ. ເປັນນ້ຳແລ້ວ ເຫັນເມື່ອວານນີ້ ແນມເບິ່ງຢູ່ ກູກືນນ້ຳລາຍລາດຢູ່ ມຶງກິນຜູ້ດຽວໝົດເນາະ ເພິ່ນເວົ້າ ເຫຼົ້າເຫຼືອຢູ່ປະມານສອງຂໍ້ມືນີ້ລະ ກິນຈື່ຢູ່ ກິນເບິດກະເນາະ ເພິ່ນເວົ້າ. ເອົາ ເຫັນແລ້ວ ເອົາອີກບໍ່ນ້ຳນີ້ ເພິ່ນວ່າຊິຕົກຢ່າງດຽວນະ ຕົກກະປຸກ ປາລາວເລີຍລະຢາກຄິກຄີງ ແກ້ໃນຂາລາວນະ ຂ້າງໜຶ່ງ ແກ້ຂ້າງນີ້ເອົາ ບໍ່ ແກ້ຂ້າງໜຶ່ງກໍໄດ້ ແກ້ຂ້າງໜຶ່ງໄປ ຂ້າງນີ້ແກ້ ແກ້ ເບິ່ງໄດ້ ເບິ່ງແກ້ ຄິດໄປນຳ ເບິ່ງອັນນັ້ນກ່ອນ ເບິ່ງອາການລາວກ່ອນເນາະ. ພໍບໍ່ນ້ຳ? ພໍແຫ້ງ ລາວບໍ່ໄດ້ເວົ້າໄປ ບໍ່ໄດ້ເວົ້າ ມີແຕ່ແບບນີ້ບໍ່? ເອີ ມີແຕ່ແບບນີ້ ສຽງລາວນີ້ນະນີ້. ໂອ້ ຫຼອດສຽງນັ້ນແລ້ວອັນນີ້ນະ ຫຼອດສຽງແຕກແລ້ວ ຫຼຸດແລ້ວນີ້ນະ ເວົ້າບໍ່ໄດ້ລະ ນອກຈາກຊິເຊົາ ເວລາສ້ອມແຊມດິ. ແມ່ນ ເພາະວ່າຮັດຕົງນີ້ເດ້ ຂະໜາດເຮົາຢິກຊື່ໆຍັງເວົ້າບໍ່ໄດ້ເນາະ. ແມ່ນ ຫຼອດຄໍແລ້ວນີ້ ເຊືອກຫັກເລີຍ ໜັກເນາະ ຫຼອດຄໍ. ເທົ່າໃດກິໂລ? 70. ຄົນໂຕໃຫຍ່ຊ້ຳ ແມ່ນແລ້ວ ຫຼອດຄໍ ຫຼອດອັນນີ້ແຫຼະ ຂະໜາດເຮົາໄອ ເຮົາເຈັບອີ່ຫຍັງ ເຮົາຍັງເວົ້າບໍ່ໄດ້ເນາະ ວ່າຊັ້ນຊິຮັດຊິຫຍັງ ໂອ້ ວ່າຊັ້ນ. ໄປ ໄປແລ້ວບໍ່ພໍ ໄປແລ້ວ ລົງແລ້ວນະ ເອົາດອກໄມ້ດອກທຽນລົງແລ້ວ. ດຽວເອົາຄຳໝັ້ນຕິ ເບິ່ງບອກເດີ ບອກເດີ ເຫັນແລ້ວບອກແລ້ວ 6 ໂມງເຄິ່ງ ລາວໄປເລີຍ. ໃຫ້ເຂົາເບິ່ງໂມງໃຫ້ແດ່ ລາວເບິ່ງບໍ່ເປັນ ລາວບໍ່ມີໂມງ. ບອກແລ້ວເດີ 6 ໂມງເຄິ່ງບອກລາວ 6 ໂມງເຄິ່ງລາວໄປໂລດ. ຢ້ານລາວວ່າລາວໄປເຮັດແລ້ວນະ. ລົມເນາະ ເປີດໃສ່ໃຫ້ລາວ. ເຈາະເລືອດ ເຈາະ ເຈາະເລືອດ ເຈາະເລືອດກວດບໍ່? ເຈາະເລືອດ ເຈາະເລືອດ ເຈາະຄວາມດັນ ຖືກແລ້ວ ຍັງຖືກແລ້ວ ຊ້ຳໆ. ໂອ້ ກໍຊິແທງລາວໄດ້ນີ້ກໍພໍແຮງ. ໂອ້ ແຕ່ລາວບໍ່ເລືອດເນາະ ໂອ້ ຫາແຜໄປກຽດໃສ່ປາກ ບໍ່ເລືອດກ້າມ ກ້າມມັນຊິເຊົາ. ເລືອດກ້າມບໍ່? ເລືອດກ້າມ ເລືອດອອກປາກ. ເອົາ ເລືອດອອກປາກ ເຊົ້ານີ້ຮະ ບໍ່ ລາວກັດ ກັດລີ້ນ ກັດລີ້ນນະ. ຄັນໜຶ່ງ ເອົາແບບເວລາໃຈຢາກຂາຍຫັ້ນເລີຍເດີ. ເຊື່ອກັບໃຫ້ລາວອ້າຂອງໝຸ່ນບໍ່ນີ້? ໝຸ່ນບໍ່? ໄປບີບແຕ່ມັນເຈັບ. ຖ້າລາວຮູ້ເມື່ອຄົມຄົນໜຶ່ງ ລາວຕ້ອງອັນນັ້ນແລ້ວ. ເມີນຢູ່ຕາ ເມີນ ແຕ່ວ່າບໍ່ຮູ້ສະຕິເນາະ ບໍ່ຮູ້ແບບວ່າ ບໍ່ຈັກໃຜເລີຍນະ ຄັນຊິເວົ້າ. ນີ້ລະໄຂ້ແນ່ ມື້ເຊົ້ານີ້ເຈັບເນາະ. ມື້ເຊົ້ານີ້ຫ້າຫົກຄົນກຸ້ມບໍ່ຢາກແພ້ ສັກ ຢູ່ໝໍເມືອງກໍຈົນມັນບໍ່ໄດ້ເຊົາແບບນີ້ເລີຍ ດິດໆໆໆ ແລ້ວ ອັນນີ້ຍັງວ່າແບບວ່າສັກໜ້ອຍໜຶ່ງແລ້ວພັກຜ່ອນ ຢຸດ. ຢູ່ຫັ້ນກໍມັນມີແຕ່ສາມສີ່ຄົນທີ່ເບິ່ງ. ອັນຄລີນິກອັນນັ້ນໄດ້ສະໄປມາແລ້ວບໍ່? ຄລີນິກລາວຫວຽດນະ ເພິ່ນບໍ່ຮັບ. ໂອ້ ຄືຊິແມ່ນຢ້ານເພິ່ນເຫັນອັນນັ້ນເດ້ ບ່ອນນັ້ນ ແຍ່ສົ່ງອອກມາແຕ່ໂຮງໝໍເມືອງ ໂຮງໝໍເມືອງ. ເຂົາເລີຍຖາມວ່າມາແຕ່ໃສ ມາແຕ່ໂຮງໝໍວ່າ. ແຕ່ເຂົາມີແຕ່ຢູ່ຫັ້ນແຫຼະ ເພິ່ນຮັບກ່ຽວກັບແບບຊີ້ນະ ປິ່ນປົວແບບເຊົາ. ເພິ່ນກໍສັ່ງວ່າໄປໂຮງໝໍແຂວງພຸ້ນແຫຼະ ມັນໃຫຍ່ເດ້. ໄປ ເພິ່ນເວົ້າວ່າຢ້ານແບບເລືອດນະ ຢ້ານມັນຂຶ້ນເສັ້ນ ຂຶ້ນສະໝອງບໍ ເພິ່ນວ່າ. ເພິ່ນເວົ້າຮະ. ແລ້ວໄປໂຮງໝໍແຂວງ. ເອີ ອອກຍັງມັນອັນນັ້ນເຈັບ ຢູ່ດີໆ ຢູ່ດີກໍມີສະຕິບໍ? ຍານມັນຫັກແຂນລາວເດ້. ຍານຈັກໜ້ອຍກໍໄດ້. ບໍ່ໄດ້ ລາວເຄີຍລາວໄປ ມັນຫັກແຂນຈົນແຫຼກໝົດ. ຄາຍໃຫ້ລາວນຳ. ເປັນແບບບໍ່ແຫຼກນັ້ນເດ້ ເຮັດຍານໆໄດ້ໃຫ້ລາວ. ຢູ່ຫັ້ນກໍຕັ້ງ 11 ຊົ່ວໂມງ ແຕ່ຮອດໂຮງໝໍບັດນະ ບໍ່ບັດບໍ່ໄດ້ແພ້ລາວເດ້. ໃຊ່ລະ ບັກແຄມຍັງອຸ້ມລາວໄດ້ ມື້ເຊົ້າອຸ້ມ ບັກແຄມອຸ້ມ ແບບນີ້ ສຳລາວຊື່ ບໍ່ ລາວໂຕໃຫຍ່ເນາະ ບໍ່ຢ້ານດອກເນາະ ສອງຄົນຄືອຸ້ມລາວກໍເຊັດອັນນັ້ນເລືອດໃນປາກ ເຊັດລະມັນບໍ່ອອກບໍ່ ບໍ່ວ່າມັນເຖິງ ມັນບາດມັນດຽວ ມັນມີຜ້າປຽກ ເຮັດໃຫ້ ໜັກກໍຊິຕົງທີ່ຄໍນີ້ແຫຼະເນາະ ບັດນີ້ ຄໍນີ້ແຫຼະ ລາວ ໜັກຢູ່ຄໍນີ້ ຫຼອດຄໍນີ້ແຫຼະ ເຂົາກໍຕຽມວ່າຊິເຮັດແລ້ວ ມື້ນີ້ຊິໃຫ້ລາວພັກຜ່ອນ ເອັກຊະເຣທີ່ຫົວ ບໍ່ໄດ້ດອກ ມັນບໍ່ຮັບຢູ່ນີ້ລະ ບໍ່ໄດ້ເຂົ້າເລີຍ ຢ້ານເນາະ ນ້ຳແລ້ວເນາະ ຫຼາຍກໍບໍ່ໄດ້ ແມ່ນນັ້ນແຫຼະ ເນາະ ມີແຕ່ເບິ່ງ ຄັນນັ້ນກໍພາລາວໄປເອັກຊະເຣເບິ່ງເນາະ ຫຼືວ່າໄປ ຄັນບໍ່ນັ້ນກໍແມ່ນນຳສົ່ງເບິ່ງ ເບິ່ງອາການຫັ້ນແຫຼະ ເບິ່ງກ່ອນ ເບິ່ງເປັນໄງ ຫງາຍຫົວລະມາພີ້ ໄປກິນຫຼາຍກໍບໍ່ໄດ້ ດຽວນີ້ ເອົານ້ຳມັນເອີ້ນນັ້ນ ບັດພໍແລ້ວນ້ຳ ແມ່ນ ເຈົ້າລາວສະໝັກ ເອົານ້ຳທຳມະດາ ອັນປຸບໆໆ ເອົາໃສ່ມັນໜຽວ ເຂົ້າອີກໃນການແຮງນັ້ນ ຄ່ອຍໆໆ ເຈົ້າຮູ້ຢູ່ບໍ່? ຢ່າຕີງ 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 ກິນນ້ຳ ກິນນ້ຳນີ້ ກິນນ້ຳນີ້ ອ້າປາກ ມີທໍ່ໃຊ້ເລີຍ ເຮົາບໍ່ອ້າໃຫ້ກິນນະ ເຮົາໃສ່ກິນ ເຮົາງັບໄວ້ປາກ ເອົາ ເຊືອກບັດເຊືອກໃຫຍ່ຊ້ຳເນາະ ເຊືອກຂາວຊ້ຳ ເຊືອກຂາວ ໂອ້ ຊ່ຳແມ່ນເວົ້ານຳພີ່ນ້ອງ ຊ່ຳໝົດສາຍຢາງນີ້ເນາະ ເຊືອກກະຫຼອດຄໍແລ້ວ ມັນໄປພຸ້ນແລ້ວນີ້ ກໍມີກະເດືອກຄໍນີ້ຍັງໜັກ ອັນນີ້ເຊືອກໃຫຍ່ ມັນຄັກ ເຊືອກໃຫຍ່ ໃຊ່ແນ່ ຄືວ່າໄດ້ໃຫຍ່ ມັນກໍ ຄັນວ່ານ້ອຍຫຼາຍກໍປັດໂລດແຫຼະ ມັນໃຫຍ່ຢູ່ ໄປຢູ່ໃກ້ຍັງຂາຍໄຂ່ລະບິ້ນ ນະ ບັດນີ້ອັນຊິໃຫ້ລາວນອນພັກຜ່ອນກ່ອນເນາະ ໃຫ້ລາວອັນນີ້ກ່ອນ ພໍມີແຮງ ເພາະວ່າລາວອັນນີ້ ແລ້ວກໍຈັ່ງເອົາລາວໄປ ແຕ່ຕີນແຮງມັນເຈັບ ຕີນແຮງມັນ ຈຸ້ມຈື່ຢູ່ບໍ່? ຮະ? ຈື່ຢູ່ບໍ່? ຈື່ຢູ່ບໍ່? ຮະ? ຮະ? ຮ້ອນບໍ່? ຮ້ອນບໍ່? ເປັນຈັ່ງໃດ? ຮ້ອນ ຮ້ອນບໍ່? ຢາກເວົ້າຢູ່ເນາະ ອາຍຸຊະ ດຽວເປີດພັດລົມໃຫ້ ຮ້ອນບໍ່? ເຊັດໃນແຜນະ ຈຸກນັ້ນເຊັດ ແຂນເຊັດນັ້ນເຊັດ ຄ່ອຍບຳບັດເບິ່ງລາວກ່ອນເນາະ ເບິ່ງອາການກ່ອນ ເບິ່ງອາການກ່ອນ ວ່ານັ້ນກໍລາວນອນ ຢາກໃຫ້ລາວນອນນຳແດ່ແຫຼະເນາະ. ຈັບມາໂລດຂອງໃຜລະ ມາພີ້ ມາພີ້ ຂອງແຫວນ ຮັລໂຫຼ ເປັນຈັ່ງໃດກັນ ຍັງດີ້ນຍັງອີ່ຫຍັງນີ້ແຫຼະນີ້ ມັດໄວ້ຢູ່ນີ້ ໃສ່ແລ້ວຢູ່ໂຮງໝໍນັ້ນບໍ່ລົງ ລາວໄປນອນເລີຍຢູ່ໂຮງໝໍນັ້ນ ມາແລ້ວກໍມາ ບໍ່ ມາເຮືອນຫາກະເຊືອກໜ້ອຍໜຶ່ງ ກໍເອົາອີກແລ້ວນີ້ ຫາກໄຂ່ກູເທົ່າໜ້ອຍໜຶ່ງ ນີ້ໆ ມັດໄວ້ຢູ່ນີ້ ສີ່ຫ້າຄົນ ບໍ່ ອັນນະ ຈະໄປຫາສາວບົດນະ ລາວຢາກໃສ່ ຢາກໃສ່ສະໂລມ ສະໂລມ ລາວຢາກກິນເຂົ້າເນາະ ໂທເອົາ ໃຫ້ລາວມາໃສ່ນະ ແມ່ນຫັ້ນແຫຼະເນາະ ໃສ່ນ້ຳເກືອເນາະ ໃສ່ນີ້ບໍ່? ໃສ່ຢູ່ຫ້ອງແມ່ ມາໄວ້ຊິໂທຫາ ສະໝຸດບໍ່ມາແລ້ວບໍ່ກະດົງນະ ນີ້ຈະເບິ່ງນີ້ ອ່ະ ຈັ່ງໃດກໍໃຫ້ອ້າຍເພິ່ນຫາຍໄວໆເນາະ ຫາກໍເປັນມື້ເຊົ້ານີ້ພີ່ນ້ອງ ບວກກັບລາວບັດເອົາເຊືອກໄປຜູກຄໍລາວແດ່ມື້ເຊົ້ານີ້ ຂໍໂທດນຳເນາະ ກໍເລີຍຈາກຫຼອດຄໍນີ້ແຫຼະ ມັນເຈັບ ຜູກຮຽບຮ້ອຍແລ້ວ ເຮົາໄປທັນຊື່ໆ ເລືອດຈົນອອກປາກແລ້ວເລີຍ ຈ້ະ ເນາະ ມາຊະ ພຸ້ນລະ ດຽວຈັ່ງວ່າກັນພີ່ນ້ອງ ໃຫ້ອ້າຍເພິ່ນຫາຍໄວໆ ດຽວຊິນັ້ນ ບໍ່ຊຽງກໍຊິເຂົ້າໄປຫາທາງອາເຈືອງກ່ອນ ນັ້ນກັນ ໄປເອົາຄຳຕອບກ່ອນ ໃຫ້ນ້ອງເພິ່ນຫາມື້ດີມື້ງາມຂຶ້ນເຮືອນ ອັນນັ້ນກະ ເອົາ ກຳລັງຈາກລະຫວ່າງຖ່າຍນຳພວກເຈົ້າແລ້ວ ລາວນອນໜ້ອຍໜຶ່ງ ນອນໜຶ່ງລາວລຸກຂຶ້ນມາ ເພາະວ່າລາວຊິຄົວໄກ່ ເຮົາປົກກະຕິ ຢາງປີ ຢາງປີນເຮົາກໍໃສ່ ບໍ່ ບອກແລ້ວ ໄປ ບອກແລ້ວ ໃສ່ໄດ້. ເອົາ ສຸດທ້າຍເດີ ມີຫຍັງກໍອັນໃຫ້ເອື້ອຍລາວໂທຫາເຮົາເດີ ເຮົາພໍຊ່ອຍໄດ້ ເຮົາກໍໂທຫາເດີ ວ່າພາໄປຫັ້ນໄປນີ້ ເຮົາຊິໄປເຂົ້າເຮືອນໄປເບິ່ງອາເຈືອງກ່ອນ ໄປຖາມເບິ່ງ ໃຫ້ນ້ອງເພິ່ນຫາເບິ່ງຂຶ້ນເຮືອນຫັ້ນແຫຼະ ຊິໄດ້ຂຶ້ນເຮືອນໄປຢູ່ຫັ້ນນະ ຫາຄຳຕອບທາງນັ້ນກ່ອນ. ເອີຍເນາະ ເພິ່ນຍັງດີໆ ມັນມາເປັນບາດດຽວ. ອັນນີ້ເຮືອນເຮົາເລີຍບໍ່ ຫຼັງນີ້ນະ? ເອີ ແມ່ນ. ວ່າຢູ່ໂຊນນອກເລີຍເນາະ. ໃນພີ້ ບໍ່ໄດ້ເຂົ້າມາຈັກເທື່ອແລ້ວ ສ່ວນຫຼາຍມີແຕ່ເອົາລົດມາຈອດໄວ້ຢູ່ລຸ່ມຫັ້ນ. ເອົາ ມານີ້ພີ່ນ້ອງເນາະ ຕັດພາບມາກະ ມີແຕ່ວ່າໃຫ້ທາງອ້າຍເພິ່ນຫາຍໄວໆເນາະພີ່ນ້ອງເນາະ. ທັງກ່ຽວກັບເສັ້ນປະສາດ ຫຼືວ່າກ່ຽວກັບສຸຂະພາບເນາະ ນີ້ກໍເຮົາຊິຮັກສາໄປທາງນີ້ ແຕ່ວ່າໄປອີກທາງໜຶ່ງກໍຈັ່ງວ່າກັນເນາະ. ໄປຫັ້ນແຫຼະພີ່ນ້ອງເນາະ ຈັ່ງໃດກໍໃຫ້ຫາຍໄວໆເນາະ. ດຽວບໍ່ເຊີນກໍຊິອອກໄປຫາທາງອາເຈືອງທາງນ້ອງຮາງກ່ອນ ມາແລ້ວບໍ່ພີ່ນ້ອງເອີຍ ທາງນັ້ນກໍເນາະ ໄປເອົາແຮງຊ່ອຍໝູ່ທາງນັ້ນກໍ ຖ້າບໍ່ໄປກໍບໍ່ໄດ້ ອັນນັ້ນກໍເນາະ ຈຳເປັນ. ແຕ່ວ່ານ້ອງເພິ່ນມາແລ້ວກໍຊິໄດ້ພູດຄຸຍນຳກັນເລື່ອງລາວສຳລັບທາງເດີນນ້ຳປະປາເນາະພີ່ນ້ອງເນາະ. ໄປຫັ້ນແຫຼະພີ່ນ້ອງເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນນະພີ່ນ້ອງເດີ. ຕອນນີ້ເພິ່ນກໍກຳລັງລໍທາງທ່ານໝໍມາຢູ່ເນາະ ທາງທ່ານໝໍມາກຳລັງເດີນທາງ ດຽວນັ້ນກໍໃຫ້ເພິ່ນມາເວົ້າມາຫຍັງທາງນີ້ກ່ອນ ຖ້າວ່າບໍ່ນັ້ນແລ້ວກໍຈັ່ງໄປທາງແພດໝໍພຸ້ນ ເພາະວ່າເພິ່ນມາແຕ່ຫາໝໍແລ້ວພີ່ນ້ອງ. ທາງໝໍເພິ່ນວ່າເພິ່ນບໍ່ຮັບ ແລ້ວເພິ່ນໄດ້ສົ່ງລົງແຂວງ ແຕ່ວ່າມາເຮືອນກ່ອນເນາະ ໃຫ້ລາວນອນແລ້ວກໍຈັ່ງເປົ່າ ວ່າຈັ່ງໃດກໍຈັ່ງວ່າກັນອີກເທື່ອໜຶ່ງເນາະ ຕາມທີ່ຍາດພີ່ນ້ອງເພິ່ນຄຸຍກັນເນາະ. ບາຍບາຍເດີພີ່ນ້ອງເດີເນາະ.